ມື້ນີ້ກະມາເຮັດກ່ຽວກັບສອນເນາະ ວິທີໃນການເຮົາຈະເຮັດການແກ້ໄຂເນາະ ກໍຄືເຮົາຈະແກ້ໄຂໜ້ານີ້ເນາະ. ເຮົາຕ້ອງແກ້ໄຂແນວໃດເນາະ? ເຮົາກະຕ້ອງການແກ້ໄຂເນາະ ນະ ແລ້ວກະໜ້ານີ້ນຳເນາະ ຢູ່ທີ່ໜ້າດ້ານລຸ່ມເນາະ. ໂອເຄເນາະ ເມື່ອເວລາທີ່ເຮົາໄດ້ມີການເຂົ້າໜ້ານີ້ແລ້ວເນາະ ກ່ອນອື່ນເນາະ ເຮົາກະໄດ້ມາເຂົ້າໜ້າແອດມິນກ່ອນເນາະ ກໍຄືໄດ້ເຂົ້າສູ່ໃນໜ້າລະບົບເລີຍເນາະ. ເມື່ອເວລາເຮົາໄດ້ມີການເຂົ້າສູ່ລະບົບແລ້ວເນາະ ມັນກໍຈະເປັນຢູ່ໃນຫຼັງບ້ານກໍຈະເປັນແບບນີ້ເນາະ ເຈົ້າເນາະ. ດຽວມາເບິ່ງກັນວ່າເຮົາຈະແກ້ໄຂແນວໃດເນາະ. ໂອເຄ ກ່ອນອື່ນເນາະ ຂ້ອຍຈະໄດ້ມາເຮັດແກ້ໄຂເນາະ ຢູ່ທີ່ດ້ານໜ້ານີ້ເນາະ. ກ່ອນອື່ນເນາະ ເຮົາມາຄລິກທີ່ນີ້ເນາະ ເປັນ edit ເນາະ. ໂອເຄ ເຮົາຄລິກນີ້ບາດໜຶ່ງເນາະ. ແລ້ວຫຼັງຈາກນັ້ນ ໜ້ານີ້ກໍຈະມີການທີ່ຈະມີການປາກົດຂຶ້ນມາເນາະ ກໍຄືປາກົດໃຫ້ການແກ້ໄຂເນາະ. ລໍຖ້າເນາະ ເພື່ອວ່າໃຫ້ມັນມີການໂຫຼດຂຶ້ນມາເນາະ ໃນໜ້າເນາະ. ວິທີໃນການແກ້ໄຂເນາະ ກໍຄືເຮົາຄລິກເນາະ ກໍຄືເຮົາຕ້ອງການປ່ຽນຮູບເນາະ. ປ່ຽນຮູບນີ້ ເຮົາກໍຄລິກທີ່ນີ້ເນາະ ຄລິກໃສ່ບິກນີ້ນະ ແລ້ວກໍຈະເຫັນເນາະ ເຮົາກະມາເພີ່ມໄດ້ເນາະ ເພີ່ມໄດ້ເນາະ ເພີ່ມເປັນຮູບພາບທີ່ເຮົາໄດ້ອັບໂຫຼດເຂົ້າເນາະ. ໃນນີ້ກໍຈະມີຫຼາຍເນາະ ຖ້າຫາກບໍ່ມີພາບເນາະ ເຮົາກໍສາມາດອັບໂຫຼດຈາກຄອມໄດ້ເນາະ. ຫຼັງຈາກນັ້ນກໍແອັດເຂົ້າເນາະ ແລ້ວກະມາເພີ່ມຮູບດັ່ງກ່າວ ມັນກໍຈະປາກົດໃນນີ້ເນາະ. ໃຫ້ເລືອກເປັນເຕັມເລີຍເນາະ ກໍຄື full option ເລີຍເນາະ ອັນນີ້ເນາະ. ແລ້ວເພາະວ່າຢູ່ທີ່ນີ້ເນາະ ມັນກໍຈະຂຽນບອກເນາະວ່າ ໃຫ້ປ້ອນເຂົ້າກ່ຽວກັບເລື່ອງກ່ຽວຂະໜາດເນາະ ຂອງຮູບເນາະ ກໍຄືເປັນນ້ອຍ ໃຫຍ່ ປານກາງບໍ ແລ້ວກະເຕັມ ແລ້ວກະໃຫຍ່ສຸດເລີຍເນາະ. ຫຼືວ່າເຮົາຈະສາມາດພິມແລ້ວກະຄູນເອົາກະໄດ້ເນາະ ນະ. ຫຼັງຈາກນັ້ນກະເຮົາບໍ່ໄປປັບຫຼາຍເນາະ ແລ້ວກະມາ ແລ້ວກະເຊບເຂົ້າ ກະຖືວ່າຮູບພາບດັ່ງກ່າວມັນກໍຈະປາກົດຂຶ້ນ. ຫຼັງຈາກນັ້ນເຮົາມາປ່ຽນຕົວທີ່ສຳລັບເນື້ອຫາເນາະ ກໍຄືເຮົາມາເລື່ອນເມົາສ໌ເຂົ້າ ກໍຈະເຫັນ text box ເນາະ ກໍຄືເຮົາສາມາດແກ້ໄຂ ຄລິກທີ່ໄອຄອນບິກນີ້ເລີຍເນາະ ມັນຈະຂຽນໃສ່ວ່າ edit ເນາະ ເຫັນບໍ່ເນາະ ມັນຈະເປັນ text box ອັນໜຶ່ງເນາະ. ຫຼັງຈາກນັ້ນເຮົາຄລິກແລ້ວເນາະ ໃນຕົວໜັງສືດັ່ງກ່າວມັນກໍຈະປາກົດຂຶ້ນເນາະ ແບບນັ້ນເນາະ. ເຮົາພິມປຶບເນາະ ເມັດໜຶ່ງອັນນີ້ ໂຕນີ້ມັນກໍອອກເປັນເມັດໜຶ່ງຄືກັນເນາະ. ຖ້າວ່າເຮົາລົບໄປເນາະ ໂຕນີ້ມັນກໍຈະລົບໄປຄືກັນ ເພາະວ່າເນາະ ມັນຈະມີການອັບເດດຢູ່ນີ້ເນາະ. ຢູ່ຮູບທີ່ດ້ານນີ້ກະມີຄວາມທີ່ເຮັດແບບດຽວກັນເນາະ ເຮັດແບບດຽວກັນເລີຍເນາະ. ຕໍ່ມາເນາະ ເຮົາມາເລື່ອນລົງເນາະ ເລື່ອນລົງເຂົ້າໃນການປັບຢູ່ທີ່ດ້ານນີ້ເນາະ. ເຮົາສາມາດເພີ່ມຮູບໄດ້ເນາະ ເພີ່ມຮູບແລ້ວກະຕົບແຕ່ງເນາະ ກະເຮັດແບບດຽວກັນຄືກັບຢູ່ດ້ານເທິງນັ້ນເນາະ. ອັນນີ້ກໍຄືກັນເນາະ ເຮົາກໍສາມາດທີ່ຈະໄປແກ້ໄຂເນາະ ໃນໜ້ານີ້. ຄລິກແລ້ວເນາະ ເຮົາກະມາປ່ຽນ ແລ້ວກະອັບເດດເຂົ້າ. ຫຼັງຈາກນັ້ນກໍ ຕົວຢ່າງເນາະ ແລ້ວຕົວນີ້ມັນກໍຈະອັບເດດຂຶ້ນເນາະ ເວລາເຮົາຈຳເປັນການປັບບາດໜຶ່ງນະເນາະ ແລ້ວກະເຮົາກະອອກບາດໜຶ່ງນະ ແລ້ວຕົວນີ້ມັນກໍຈະຈຳເປັນຄືກັນ. ເມື່ອຫຼັງຈາກນັ້ນເນາະ ເຮົາກະມາອັບເດດເນາະ ເມື່ອເວລາເຮົາໄດ້ແປງໝົດແລ້ວເນາະ ກໍຄືແປງໃນເປັນຮູບພາບ ແລ້ວກະເປັນ ແລະ ທັງເນື້ອຫາເນາະ. ຫຼັງຈາກນັ້ນເຮົາກໍຄລິກອັບເດດທີ່ນີ້ເນາະ ແລ້ວກະໃຫ້ລໍຖ້າຕົວນີ້ມັນຢຸດເນາະ ແລ້ວກະເມື່ອສຳເລັດແລ້ວ ມັນກໍຈະມີຂໍ້ຄວາມເດ້ງຂຶ້ນມາເນາະ ໃນການອັບເດດຖືວ່າສຳເລັດເນາະ ແບບນັ້ນເນາະ. ມາ ບາດນີ້ເນາະ ເຮົາກະອອກມາເນາະ ອອກກະຄລິກຕົວອອກເລີຍເນາະ ເມື່ອເວລາເຮົາໄດ້ອັບເດດແລ້ວເນາະ. ຫຼັງຈາກນັ້ນເວລາເຮົາໄດ້ມີການອັບເດດແລ້ວ ເຮົາມາກວດສອບເບິ່ງເນາະ ວ່າມັນມີແທ້ບໍ່ ເວລາເຮົາຈ້ຳເຮົາຫຍັງນະເນາະ. ມັນກໍຈະເຫັນໝົດເລີຍເນາະ ນີ້ເນາະ ເຫັນບໍ່ ເປັນຈ້ຳເປັນຫຍັງເລີຍ. ບາດນີ້ຕໍ່ມາເນາະ ເຮົາຊິມາແກ້ໄຂຢູ່ໜ້າຂອງນີ້ເນາະ ໜ້າດ້ານນີ້ເນາະ ກໍຄືຕົວນີ້ຈະເປັນແພັກເກັດເນາະ ກໍຄືແພັກເກັດກ່ຽວກັບການທ່ຽວເນາະ. ເຮົາກໍມາຄລິກຢູ່ທີ່ນີ້ເນາະ ຄລິກຢູ່ທີ່ແພັກເກັດເລີຍເນາະ. ແລ້ວຫຼັງຈາກນັ້ນເນາະ ເຮົາມາຄລິກຢູ່ທີ່ໃນແອັດມິນເນາະ ໃນແອັດມິນເນາະ ໃນແອັດມິນນີ້ກໍຈະເຫັນເລີຍເນາະວ່າຊ່ອງທາງໃນກ່ຽວກັບການທົວເນາະ. ນີ້ເນາະ ກໍຄືເຮົາຕິກເຂົ້າທີ່ໂປຣດັກ ແລ້ວກໍເຂົ້າທົວເລີຍເນາະ ກໍຄືຄວາມໝາຍວ່າມັນຈະເປັນແພັກເກັດໃນການເວລາເຮົາຕັ້ງເລີຍເນາະ ໃນທຸກຢ່າງເນາະ. ຕົວນີ້ມັນກໍຈະມີຕາມນີ້ເລີຍເນາະ ດຽວລໍຖ້າເນາະ. ດຽວເຮົາມາຄລິກໃສ່ບ່ອນໜ້າຂອງນີ້ຄືນເນາະ ເຮົາຄລິກໃສ່ຕົວນີ້ຄືເກົ່າເນາະ ຕົວນີ້ຄືເກົ່າເນາະ. ໃນນີ້ກໍຈະເຫັນເນາະ ເຫັນລາຍການອອກມາເລີຍເນາະ. ວິທີໃນການແກ້ໄຂເດເນາະ ວິທີໃນການແກ້ໄຂເນາະ ກໍຄືເຮົາພຽງຄລິກເນາະ ຄລິກເຂົ້າທີ່ດ້ານນີ້ເນາະ ນີ້ນະ ຄລິກເຂົ້າທີ່ edit ເນາະ ກໍຄືໃນການແກ້ໄຂນະ. ຫຼັງຈາກທີ່ເຮົາຄລິກແລ້ວເນາະ ການທີ່ລະປາກົດຢູ່ນີ້ນີ້ ມັນກໍຈະກຳລັງໝູນຢູ່ເນາະ ອີງຕາມອິນເຕີເນັດເດີເນາະ. ເວລາທີ່ເຮົາໄດ້ມີການແກ້ໄຂ ແລະ ການອັບເດດຕ່າງໆນະ ອັນນີ້ກໍຈະເປັນແພັກເກັດເນາະ ເປັນແພັກເກັດ ເຮົາຕ້ອງເລື່ອນເບິ່ງເນາະ ເລື່ອນເບິ່ງໄດ້ເລີຍເນາະ. ຫຼັງຈາກນັ້ນເຮົາສາມາດຄລິກເປັນ ສຳລັບຄລິກໃນການແກ້ໄຂທາງໄຟລ໌ຕົວນີ້ກໍໄດ້ເນາະ ນີ້ເນາະ ຄລິກບາດໜຶ່ງ ແລ້ວການທີ່ເຮົາຢາກໄປແກ້ໄຂເນາະ ກໍຄືຄວາມໝາຍວ່າຕົວທີ່ແພັກເກັດນີ້ເນາະ ດຽວເຮົາມາຫາເບິ່ງເນາະ ເຮົາອອກມາເບິ່ງເນາະ ກໍຈະເຫັນນະ ຕົວນີ້ເນາະ ນະ ເຮົາມາເບິ່ງກັນເນາະ ເຮົາອອກມາເບິ່ງກັນເນາະ ວ່າໃນນີ້ມີຫຍັງແດ່ເນາະ. ການທີ່ເຮົາເບິ່ງນະ ຕົວນີ້ຈະເປັນເນື້ອຫາກ່ຽວກັບລາຍລະອຽດເນາະ ກໍຈະມີຫຼາຍເນາະ ອັນນີ້ວັນທີ 1 ວັນທີ 2 ວັນທີ 3 ວັນທີ 4 ເນາະ. ອັນນີ້ລາຍລະອຽດເນາະ. ບາດນີ້ເຮົາມາເບິ່ງຢູ່ດ້ານນີ້ເນາະ ດ້ານນີ້ຈະເປັນລາຍລະອຽດເນາະ ແລ້ວກະຕໍ່ມາເນາະ ເຮົາກໍຈະເຫັນເນາະ ເຮົາກໍຈະເຫັນກ່ຽວກັບມີລາຍລະອຽດ ມີຫຼັກການເພີ່ມເຕີມຫຼາຍຢ່າງເນາະ. ນີ້ກໍຄືຈະເປັນຮູບແບບຂອງລາຄາ ແລ້ວຕົວນີ້ຈະເປັນວັນທີ 1 ວັນທີ 2 ວັນທີ 3 ເນາະ. ວ່າເຮົາຈະຂຽນໄປແບບໃດເນາະ, ກໍຄືແທັບນີ້ ມັນຈະເປັນລາຍລະອຽດຂອງໂຕນີ້ເນາະ ນະ ເນາະ. ໂອເຄ ເມື່ອເວລາເຮົາໄດ້ມີການແກ້ໄຂແລ້ວເນາະ, ຫຼັງຈາກນັ້ນເຮົາກໍມາຄລິກອັບເດດເນາະ ບາດໜຶ່ງເນາະ ຈົນກວ່າມັນສະແດງແຈ້ງເຕືອນຂຶ້ນມາວ່າສຳເລັດເນາະ ເນາະ. ກໍຖືວ່າໂຕນີ້ເນາະ ມັນຈະໝູນຢູ່ເນາະ ເວລາເຮົາຄລິກອັບເດດ. ອັນນີ້ກໍຄືຂຽນບອກວ່າ ສຳລັບລາຍລະອຽດຂອງສິນຄ້ານັ້ນແມ່ນຖືວ່າໄດ້ອັບເດດແລ້ວເນາະ. ບາດນີ້ຕໍ່ມາເນາະ ເຮົາມາເບິ່ງວ່າເຮົາຊິແກ້ໄຂຫຍັງແດ່ເນາະ. ບາດນີ້ເຮົາມາແກ້ໄຂໃນສ່ວນຂອງໜ້າເນາະ, ໜ້າກໍຄືສຳລັບໜ້າ ເປັນໜ້າລະຫວ່າງເປັນໂປຣໂມຊັນ ເປັນກ່ຽວກັບໄອຄອນຕ່າງໆເນາະ, ເຮົາສາມາດເລີຍເນາະ, ເຮົາສາມາດຄລິກເຂົ້າໄປເນາະ. ດຽວຫຼັງຈາກນັ້ນ ເມື່ອວ່າເວລາເຮົາຢາກແກ້ໄຂນັ້ນ ເຮົາກໍຕ້ອງອອກມາຄລິກຢູ່ທີ່ນີ້ອີກເນາະ. ດຽວລໍຖ້າເນາະ ລໍຖ້າເລີຍເນາະ. ຕອນນີ້ກຳລັງໂຫຼດເນາະ ເພາະວ່າໂຕນີ້ກໍຈະອີງຕາມອິນເຕີເນັດເລີຍເນາະ ນະ. ເມື່ອວ່າເຮົາຄລິກເຂົ້າທີ່ໂປຣໂມຊັນເນາະ ກໍຄືໂຕນີ້ກ່ຽວກັບລາຍລະອຽດເນາະ ຈະເປັນຕາມທີ່ຂຽນ ເຮົາສາມາດເພີ່ມໄດ້ເນາະ. ກະໃນເບິ່ງແລ້ວກະຖືວ່າຄ້າຍໆກັບຕອນທີ່ເຮົາໄດ້ແກ້ໄຂໜ້າທຳອິດເລີຍເນາະ, ເຮົາສາມາດແກ້ໄຂດ້ານນີ້ໄດ້ເລີຍເນາະ ເນາະ. ເຮົາກໍຄລິກເຂົ້ານີ້ຄືເກົ່າເນາະ ແລ້ວກໍຄລິກເຂົ້າໄປແລ້ວ ຫຼັງຈາກເວລາເຮົາຄລິກປັບເນາະ ມັນກໍຈະບອກອອກມາເລີຍເນາະ, ມັນກໍບອກໃຫ້ໃນການ ບ່ອນທີ່ການແກ້ໄຂເລີຍເນາະ. ຫຼັງຈາກນັ້ນເຮົາກໍມາຄລິກເຂົ້າທີ່ text box ນີ້ເລີຍເນາະ, ແລ້ວກໍຈະເຫັນເນາະ ເຫັນໃນລາຍລະອຽດນີ້ເນາະ. ໂຕນີ້ຈະເປັນລາຍລະອຽດຫຼາຍເນາະ ເຈົ້າ. ກະໂຕນີ້ກະຖືວ່າເມື່ອເວລາເຮົາອັບເດດແລ້ວ ເຮົາກໍອອກມາຄລິກໃນການອັບເດດເລີຍເນາະ, ແຕ່ວ່ານີ້ເຮົາບໍ່ໄດ້ແກ້ໄຂຫຍັງເນາະ. ໂຕນີ້ຈະເປັນໃນການອະທິບາຍໃນຄຳທີ່ສັ້ນໆເນາະ ແລ້ວກະເນື້ອຫາຕ່າງໆ. ບ່ອນນີ້ກໍຄືກັນເນາະ, ເຮົາສາມາດຄລິກເຂົ້າປຸ່ມໄດ້ເລີຍເນາະ, ຈະເປັນການບ່ອນຕິດຕໍ່ອີ່ຫຍັງຕ່າງໆເນາະ ກໍຈະມີຫຼາຍເນາະ. ຖ້າວ່າມັນຫາກບໍ່ຕົງບໍ່ຫຍັງເນາະ ເຮົາກໍສາມາດແກ້ໄຂໄດ້. ເຮົາກໍຄລິກເຂົ້າເໝືອນເດີມເນາະ, ເຮົາກໍຄລິກເຂົ້າຢູ່ບ່ອນທີ່ edit ນີ້ຄືເກົ່ານະ. ຫຼັງຈາກທີ່ເຮົາຄລິກແລ້ວ ທຸກຢ່າງເນາະ ມັນກໍຈະປາກົດຂຶ້ນເໝືອນເດີມເນາະ, ເໝືອນທີ່ກັບເຮົາໄດ້ຄລິກທີ່ຜ່ານມາເນາະ. ໂຕນີ້ເນາະ ຈະເປັນລາຍລະອຽດຂອງສຳລັບຂໍ້ມູນເນາະ. ຫຼັງຈາກເຮົາຄລິກເຂົ້າທີ່ອັນນີ້ແລ້ວເນາະ, ໃນໂຕນີ້ນະ ມັນຈະມີລາຍການເນາະ, ມັນຈະມີລາຍການ ເຮົາກໍຄລິກເຂົ້ານີ້ແຫຼະເນາະ. ເຂົ້າທີ່ນີ້ແທັບໜຶ່ງເນາະ ກໍຈະເຫັນດ້ານເທິງເນາະ, ຄລິກທີ່ດ້ານສອງກໍຈະເຫັນເປັນໃນການຕິດຕໍ່ເນາະ. ໂຕນີ້ຈະເປັນການຕິດຕໍ່ເດ້ນີ້ເນາະ, ຈະເປັນໂຕນີ້ ແລ້ວກະມີອັນນີ້ ໃນທຸກຢ່າງກໍຈະເຫັນເນາະ. ໂຕນີ້ຈະເປັນແມັບເນາະ, ແມັບໃນການເວລາເຮົາເພີ່ມຫຍັງຕ່າງໆເນາະ. ນີ້ເນາະ ກະເຮົາສາມາດແກ້ໄຂທີ່ນີ້ໄດ້ເນາະ, ພຽງແຕ່ເຮົາພິມເຂົ້າກໍສາມາດເລີຍເນາະ. ຫຼັງຈາກນັ້ນແລ້ວເນາະ ເຮົາກະມາຄລິກອັບເດດບາດໜຶ່ງເນາະ. ເມື່ອເຮົາໄດ້ແກ້ໄຂແລ້ວ ເມື່ອແກ້ໄຂແລ້ວເນາະ ເຮົາກໍມາຄລິກເຂົ້າທີ່ ອອກເລີຍເນາະ, ກໍຄືອອກຈາກນີ້ເລີຍ. ແລ້ວເຮົາມາເບິ່ງຢູ່ທີ່ໃນການປ່ຽນແປງຂອງໜ້າເນາະ, ມັນກໍຈະມີການປ່ຽນແປງ. ຕໍ່ມາເນາະ ເຮົາສາມາດແກ້ໄຂດ້ານນີ້ໄດ້ບໍ່ເນາະ? ໄດ້ເນາະ, ເຮົາສາມາດແກ້ໄຂໄດ້ ໂດຍເຮົາໄປທີ່ ຢູ່ທີ່ແອັບເນາະ, ແລ້ວກະຫຼັງຈາກນັ້ນເລືອກເປັນວິດເຈັດເນາະ. ເວລາເຮົາຄລິກແລ້ວເນາະ ມັນກໍຈະເຫັນໃນຮູບແບບຂອງສຳລັບໜ້າເລີຍເນາະ. ນີ້ເນາະ ໜ້າເລີຍ ໃນນີ້ເນາະ ໜ້າເນາະ ມັນກໍຈະເຫັນຫຼາຍເນາະ. ອັນນີ້ຈະເປັນລາຍລະອຽດຂອງໃນດ້ານນີ້ເນາະ ໃນດ້ານນີ້ເລີຍເນາະ. ກໍຈະເຫັນ ເຮົາສາມາດຂຽນແລ້ວກະໄປແກ້ໄຂໄດ້ເນາະ. ການທີ່ເຮົາຄລິກເຂົ້າປຶບນີ້ນະ ກໍຄືຕົວຢ່າງປັບເນາະ ມັນກໍໃຫ້ຄລິກເຊບເນາະ, ເຮົາກໍຄລິກເຊບເລີຍເນາະ. ເມື່ອຄລິກເຊບແລ້ວ ເມື່ອຕົວນີ້ປິດແລ້ວກໍຖືວ່າສຳເລັດເນາະ. ແລ້ວກໍດ້ານນີ້ມັນກໍຈະມີການປ່ຽນແປງ ໂດຍທີ່ເຮົາຄລິກເຂົ້າທີ່ຣີໂຫຼດໃໝ່ເນາະ, ກໍຄືຢູ່ດ້ານໜ້າ ໂຫຼດໜ້າໃໝ່ອີກຄັ້ງເນາະ. ອັນນີ້ຈະເປັນການຕິດຕໍ່ເນາະ. ກໍຈະມີຫຼາຍ ຕົວນີ້ຈະເປັນອັນນ່າ ສະຖິຕິອີ່ຫຍັງບໍ່ໄດ້ ຕົວນີ້ຈະບໍ່ລົບກວນປານໃດເນາະ, ມີແຕ່ເຮົາຢາກປ່ຽນແຕ່ເຂດນີ້ເນາະ. ກໍຖືວ່າໃນການເວລາທີ່ການສອນເນາະ ສຳລັບຄູ່ມືໃນການແກ້ໄຂ ກໍຖືວ່າເປັນສິ້ນສຸດພຽງເທົ່ານີ້ເນາະ. ໃນໂອກາດໃໝ່ ຖ້າມີຄຳຖາມໃດກໍສາມາດຕິດຕໍ່ໄດ້ເນາະ ທີ່ WhatsApp 59615567 ເນາະ. ສາມາດຕິດຕໍ່ໄດ້ ແລ້ວກໍສົ່ງເຂົ້າທີ່ໄດ້ຕະຫຼອດ 24 ຊົ່ວໂມງເຈົ້າ. ຂອບໃຈ.